ລີອາຍ ມຶງກໍແພ້ກູແລ້ວ. Mày hả? Tao mơ chỉ mơ đọc tay na cái bờ chứ, mấy chừng mơ chỉ. ມັນກໍເປັນບັນຫານັ້ນຕົວເນາະ. ຜູ້ໃດພາໄປໃສ່ຊຸດ ຫາໃສ່ລອງເທົ້າສົ້ນສູງ ກູແຮ່ງບໍ່ເຄີຍເຫັນນີ້ລະ ຕັ້ງແຕ່ເກີດຈາກທ້ອງພໍ່ທ້ອງແມ່ມາ. Xa pom miên mà chỉ nôn tu. ພາກູເຮັດ ກູເຮັດຕົວເນາະ. Trong ban la trong ban xe. Cái phơi bón phơi prăng sai na, mọc sai sai na ngà rưng pê để ເປະຫຼາຍ ໄຫວ້ງາມຫຼາຍ ເຂົາວ່າເປັນໝໍລຳຊິງບັດເຊຍ ເຂົາວ່າເປັນໝໍລຳ ເຂົາວ່າເປັນໝໍລຳ ເຊຍ ເຊຍເຮັດຫຍັງ? ສະໄໝກູລຳໃໝ່ໆ ກູໃສ່ລອງເທົ້າຄືມຶງນັ້ນລະ. Pê đai khổ sao nhóm ສົ້ນໜາໆ ນັ້ນນະ. ຊອກຊາຍເອົາ ຊອກຊາຍເອົານັ້ນໄງ. ຍຸກນີ້ພັດທະນາ ເຂົາໄປໃສ່ສົ້ນແຫຼມນີ້. Pô ơi, chẳng lẽ là ví dụ chẳng mò tới víដើម្បីបានឡាច់xeបានលុយ តែលុយនេះគឺជាលុយក្តៅក្រហាយ. ໃຫ້ໄປជូນມວຍອະ. ເນາະພີ່ນ້ອງ ນ້ອງຕ່າຍຮູ້ສຶກສະໃຈ ຮູ້ສຶກດີໃຈສຸດໆ ມັນແບບວ່າບໍ່ທັນໄດ້ລົບ ແຕ່ມັນຮູ້ສຶກແບບຊະນະຫັ້ນນະ. ກໍຄືກ່ອນອື່ນໝົດຕ້ອງຂໍຊື່ນຊົມເອື້ອຍໝໍລຳຄົນນີ້ເນາະ ທີ່ເພິ່ນເຮັດຄລິບແບບ ບອກເລີຍວ່າໄດ້ໃຈຄົນໄທທັງປະເທດເນາະ ແລະ ນ້ອງຕ່າຍກໍເປັນຄົນລາວ ແລ້ວກໍໄດ້ໃຈຫຼາຍ. ພະລະຍາແບບ ງາມ ເອົາງ່າຍຄືລົບໄມ່ທັນເກີດ ແຕ່ຮູ້ສຶກຊະນະ ຮູ້ບໍ່ວ່າຄືຫຍັງ? ບ້ານມຶງກໍໄປໂຮມ ຄື ກໍຄື ລ່າສຸດນາງຄືຊິສູນແຮງເນາະ ແມ່ທັບຂົນຕາງອນ ສາຍາແມ່ທັບຂົນຕາງອນເນາະພີ່ນ້ອງ ທີ່ນາງອອກມາໄລຟ໌ສົດກໍຄືມາລະບາຍ ນາງບໍ່ພໍໃຈທີ່ຄົນໄທເຮັດຄລິບລໍ້ລຽນຫັ້ນແຫຼະເນາະ ກໍຄືຄລິບກ່ອນທີ່ນ້ອງຕ່າຍເອົາລົງຫັ້ນແຫຼະ ບາງຄົນອາດຊິບໍ່ເຂົ້າໃຈ ນ້ອງຕ່າຍກໍເລີຍຕັດຄລິບມາໃຫ້ເບິ່ງວ່າເລື່ອງລາວມັນເປັນຈັ່ງໃດເນາະພີ່ນ້ອງ. ກ່ອນອື່ນໝົດຕ້ອງຂໍກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວ ຍຸກພີ່ນ້ອງ ຢ່າເສືອເນາະ ເພາະວ່ານ້ອງຕ່າຍມາຢູ່ແຜ່ນດິນໄທ ແລະ ຮັກແຜ່ນດິນໄທ ຮັກປະເທດໄທເນາະ ກໍເລີຍພ້ອມຈະສູ້ໄປກັບຄົນໄທເນາະ. ໃຜຊິວ່ານ້ອງຕ່າຍເສືອກະຢ່າງ ບໍ່ແຄເດີພີ່ນ້ອງ. ມາເຂົ້າເລື່ອງເລີຍເນາະພີ່ນ້ອງ. ກໍນາງຊິບໍ່ພໍໃຈ ນາງວ່າເອື້ອຍໝໍລຳຄົນນັ້ນເອົາຊຸດໄປລຽນແບບ ລໍ້ລຽນແບບເນາະພີ່ນ້ອງ ນະ ລໍ້ລຽນແບບເພິ່ນ ບໍ່ລໍ້ລຽນແບບຈັ່ງໃດອີຫ່າມຶງເອີຍເນາະ. ກໍຄືເພິ່ນຊິໄປສູ້ລົບອີຫຍັງໃສ່ເກີບສົ້ນສູງເນາະ ລ່າສຸດນາງບໍ່ພໍໃຈພີ່ນ້ອງ ນາງສູນແຮງ ນາງອອກມາໄລຟ໌ສົດມາລະບາຍ ບອກເລີຍວ່ານ້ອງຕ່າຍຮູ້ສຶກແບບ ໂອ້ໂຫ ບໍ່ທັນໄດ້ລົບກໍຍັງຮູ້ສຶກຊະນະ ຊະນະທາງອອນລາຍເນາະພີ່ນ້ອງ. ເຂົ້າໃຈຄຳວ່າຊະນະທາງອອນລາຍບໍ່? ເພາະວ່ານາງແບບຄືຊິຫຶນທຶດໆໃນໃຈເນາະ ຄືຊິແບບວ່າອອກຮ້ອນເປັນໄຟຢູ່ ເຊິ່ງເຮັດໃຫ້ຄົນໄທທັງປະເທດຮູ້ສຶກສະໃຈ ແລະ ແບບວ່າຮູ້ສຶກຊະນະ. ເອົາ ໃຜບໍ່ເຊື່ອໃຕ້ຄອມເມັນມາວ່າຮູ້ສຶກຊະນະບໍ່ພີ່ນ້ອງ. ແບບຄືຊິແບບວ່າຫຶນເນາະ ນາງຄືຊິຫຶນແລ້ວກໍສູນແຮງ ແຕ່ນາງແບບ ລ່າສຸດເນາະ ຄົນຂະເໝນໄປມິນດ່າເອື້ອຍລາວທີ່ຊ່ອງ ແລະ ເຊື່ອບໍ່ວ່ານ້ອງຕ່າຍໄປຄອມເມັນດ່າຊ່ອຍເອື້ອຍຄົນໄທນັ້ນເນາະ. ແບບເອົາງ່າຍໆ ຄືບໍ່ມີໃຜຍອມໃຜນະພີ່ນ້ອງ ຊິໃຫ້ຍອມຈັ່ງໃດ ແບບວ່າຢຽບຢ່າມກັນເກີນເນາະ ຢຽບຢ່າມ ຮູ້ບໍ່ວ່າຢຽບຢ່າມສ່ຳໃດ? ຄົນໄທໃຫ້ທີ່ທຳງານ ໃຫ້ທີ່ອາໄສ ແຕ່ເຂົາຍັງແບບ ໂອ້ຍ ຊິວ່າຈັ່ງໃດເນາະ. ລ່າສຸດກໍຄືຕອນນີ້ເປັນກະແສມາ ເປັນໄວຣັລໃນຕອນນີ້ກໍຄື ແມ່ທັບຂົນຕາງອນ ຫຼືວ່ານາງວັນ ເອີຍເນາະພີ່ນ້ອງ ຫັ້ນແຫຼະເນາະ. ເລື່ອງມັນກໍແບບວ່າເດືອດສຸດໆເລີຍ. ປາດ ພີ່ນ້ອງໄດ້ໃຈອີ່ຫຼີເນາະ. ຂ້ອຍຢາກໃຫ້ທະຫານໄທເປັນຈັ່ງຊີ້ເພິ່ນເດ້ເນາະ ຈັ່ງຊີ້ນະພີ່ນ້ອງ. ອັນນີ້ກໍ ຄລິບນີ້ກໍຝາກໄປເຖິງທະຫານໄທເນາະ ຖ້າວ່າເຫັນແມ່ທັບຄົນນີ້ ຄົນນີ້ຢູ່ໃສ ຝາກອັນນີ້ໃຫ້ນ້ອງຕ່າຍແດ່ເດີ ຈັ່ງຊີ້ນະພີ່ນ້ອງ. ຢູ່ປ່າຢູ່ດົງກໍຝາກແດ່ເດີພີ່ນ້ອງ ເພາະວ່າ ຊິວ່າຈັ່ງໃດນະ ແຕ່ວ່ານາງກະຫຶນຫັ້ນແຫຼະ ລ່າສຸດນາງຄືຊິຫຶນແຮງເນາະ. ບອກເລີຍວ່າເອື້ອຍໝໍລຳຄົນນີ້ໄດ້ໃຈສຸດໆເລີຍ ເດືອດຂະໜາດ. ນາງບໍ່ພໍໃຈເນາະພີ່ນ້ອງ ທີ່ເອົາຄລິບນາງໄປເຮັດແບບ ເຮັດຄືນາງ ນາງວ່າເນາະ. ຕອນນີ້ກໍຄືນາງບໍ່ພໍໃຈທີ່ເອື້ອຍອັນນັ້ນເນາະ ແບບເຮັດຄລິບ ບໍ່ແມ່ນ ບໍ່ມີແຕ່ເອື້ອຍອັນນັ້ນຄົນດຽວດອກ ຫຼາຍຄົນ ໂອ້ຍ ນ້ອງຕາຍ ຄັນມີຊຸດທະຫານນີ້ ຂ້ອຍຊິລໍ້ລຽນຄືກັນ ຂ້ອຍຊິເຮັດຄືກັນໂລດເນາະ ເຮັດແບບແມ່ທັບຕາຍ ພີ່ນ້ອງ. ວ້າວໂທ້ ເດືອດສຸດໆເນາະ. ເປັນຈັ່ງໃດທຸກຄົນ ຄລິບນີ້ໃຜຄິດເຫັນຍັງໄງບ້າງເນາະ ຝາກຄອມເມັນມາບອກແດ່ເດີ. ແມ່ທັບຂົນຕາງອນ ຖ້າວ່າເອົາໄວ້ໃຫ້ທະຫານຂະເໝນເນາະ. ພີ່ນ້ອງ ກະຂອບໃຈຂອບຄຸນຫຼາຍໆເດີ ທີ່ມາເບິ່ງຄລິບເນາະ ວ່າເລື່ອງນີ້ມັນຊິເປັນຈັ່ງໃດ ແລະ ຕອນນີ້ເນາະ ມີທັງຄົນໄທກັບຂະເໝນກຳລັງຈະສູ້ລົບກັນ ແຕ່ວ່າລົບທາງອອນລາຍແລ້ວ ກໍຄືຄົນຂະເໝນໂຈມຕີຄົນໄທທາງອອນລາຍຫຼາຍເນາະ ແບບວ່າຄອມເມັນຫຼາຍອີ່ຫຍັງສາລະພັດ ແຕ່ຄົນໄທກໍບໍ່ຍອມຄືກັນ ບໍ່ນ້ອຍໜ້າໃຜຄືກັນພີ່ນ້ອງ. ນ້ອງຕາຍນີ້ກໍຊິເປັນອີກແຮງໜຶ່ງ ຫຼືວ່າເປັນອີກຄົນໜຶ່ງທີ່ຖະຫຼົ່ມຊ່ອຍຄົນໄທເນາະ ຊ່ວຍຄົນໄທເຕັມທີ່ເລີຍພີ່ນ້ອງ. ບອກເລີຍວ່າບໍ່ໄດ້ດັງດອກ ນ້ອງຕາຍກໍບໍ່ໄດ້ດັງ ຫຼືວ່າບໍ່ໄດ້ມີຊື່ສຽງມາແຕ່ໃສ. ຢ່າລືມເດີພີ່ນ້ອງ ຝາກລັນ ຝາກເບິ່ງຄລິບ ຝາກໄລ ຝາກແຊໃຫ້ແດ່ເດີ ເພື່ອໃຫ້ພວກນັ້ນເຫັນ ແລະ ໃຫ້ເຂົາແບບຫຶນໃຫ້ນ້ອງຕາຍນະ ແບບໃຫ້ເຂົາສູນໃຫ້ນ້ອງຕາຍເນາະ. ເພາະວ່າຕອນນີ້ກໍຄືແບບຄົນຂະເໝນອອກມາເຮັດຄລິບອັນນີ້ຫຼາຍເນາະ ມາເຮັດຄລິບແບບວ່າດ່າຄົນໄທ ຫຼືວ່າມາເວົ້າໃຫ້ຄົນໄທຫຼາຍ. ເພາະສະນັ້ນນ້ອງຕາຍຈະຢູ່ເສີຍບໍ່ໄດ້ພີ່ນ້ອງ ເພາະວ່ານ້ອງຕາຍຮັກແຜ່ນດິນໄທມາກໆເນາະ ແລະ ພ້ອມຈະສູ້ໄປກັບຄົນໄທ ແລະກໍອັດຄລິບຊ່ວຍຄົນໄທເນາະພີ່ນ້ອງ. ແລະທີ່ສຳຄັນເດີພີ່ນ້ອງເດີ ເປັນແຮງໜຶ່ງແຮງດຽວກັນເນາະ ຝາກເບິ່ງຄລິບ ຫຼືວ່າຝາກດັນຄລິບ ກົດໄລກົດແຊ ເພື່ອໃຫ້ມັນແຊອອກໄປ ແຊອອກໄປຫຼາຍໆ ໃຫ້ເຂົາເຫັນ ແລະ ໃຫ້ເຂົາຮູ້ສຶກບໍ່ພໍໃຈຫັ້ນແຫຼະເນາະ. ບໍ່ມີຫຍັງດອກພີ່ນ້ອງ ນ້ອງຕາຍກໍບໍ່ໄດ້ຢູ່ບໍ່ໄດ້ນອນ ເບິ່ງຄລິບແລ້ວກໍແບບວ່າຮູ້ສຶກຫຶນເນາະ ຮູ້ສຶກຫຶນ ແລ້ວກໍບໍ່ພໍໃຈຫຼາຍໆ. ໂອ້ ໃສ່ຊຸດ ເພິ່ນວ່າລຽນແບບເພິ່ນພີ່ນ້ອງ ລົບບໍ່ທັນເກີດ ແຕ່ວ່າຮູ້ສຶກຊະນະ ແລ້ວຮູ້ສຶກຊະນະຄືນ້ອງຕາຍເດ້ເນາະ. ບາງຄົນເພິ່ນອາດຊິວ່ານ້ອງຕາຍນິໄສບໍ່ດີກໍຢ່າງເນາະ ແຕ່ນ້ອງຕາຍກໍບໍ່ຍອມໃຫ້ໃຜມາ ເອົາງ່າຍໆຄືນ້ອງຕາຍຮັກຄົນໄທ ຫຼືວ່າຮັກປະເທດໄທ ກໍຊິບໍ່ຍອມໃຫ້ໃຜມາເວົ້າໃຫ້ຄົນໄທ ຫຼືວ່າມາລັງແກຄົນໄທເນາະ ບໍ່ຍອມຄືກັນພີ່ນ້ອງ. ພ້ອມຊິເປັນຊິຕາຍ ພ້ອມຊິລຸຍໄປກັບຄົນໄທເນາະ. ໂອ້ ຕອນນີ້ກໍຄືແບບ ຕາຍເບິ່ງຄລິບນະພີ່ນ້ອງ ເຫັນຂະເໝນອອກມາອັດຄລິບເວົ້າໃຫ້ຄົນໄທ ຫຼືວ່າເອົາທຸງຊາດໄປເຮັດແບບແນວບໍ່ດີນະ ກໍຮູ້ສຶກແບບ ອໍ ເຮັດກັນແບບນີ້ ແຕ່ວ່າມັນບໍ່ຫານເປີດໜ້າເດ້ພີ່ນ້ອງ ບໍ່ຄືຄົນໄທແບບໃຈ ແລ້ວກະຄົນຈິງຂອງແທ້ເລີຍ ອັດຄລິບເວົ້າ ອັດຄລິບອີ່ຫຍັງກໍເປີດໜ້າເລີຍ ແຕ່ວ່າພວກອັນນັ້ນເຂົາບໍ່ຫານເປີດໜ້າ ບາງຄົນກໍມາຄອມເມັນດ່າກໍບໍ່ຫານເປີດໜ້າເນາະ. ນີ້ເປີດໜ້າງາມແບບນີ້ໂລດເດີຈ້າ. ວ້າ ພີ່ນ້ອງ ນາງເດືອດ ນາງສູນແຮງ ຮູ້ສຶກແບບດີໃຈຂະໜາດ ນ້ອງຕາຍດີໃຈເລີຍທີ່ນາງສູນ ນາງບໍ່ພໍໃຈເນາະ. ພີ່ນ້ອງ ກະເປັນຈັ່ງໃດເນາະ ສຳລັບຄລິບນີ້ ນ້ອງຕາຍກໍຈະພະຍາຍາມເອົາຄລິບມາແບ່ງປັນມາໃຫ້ເບິ່ງເດີ ວ່າເປັນຈັ່ງໃດ. ຂອບໃຈຂອບຄຸນຫຼາຍໆເນາະ ທີ່ເຂົ້າມາຮັບຊົມ. ຢ່າລືມເດີພີ່ນ້ອງ ຖ້າຢາກຊະນະທາງອອນລາຍ ຝາກເບິ່ງຄລິບ ກົດໄລ ກົດແຊ ກົດຕິດຕາມໃຫ້ນ້ອງຕາຍແດ່ເດີ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ.